ຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງສຸກ PPK ເຊິ່ງວ່າມື້ນີ້ສຸກຈະພາທຸກຄົນໄປເມືອງພາງເນາະ ເຊິ່ງວ່າເປັນບ້ານໜຶ່ງຂອງເມືອງຄູນນີ້ແຫຼະ ແຕ່ວ່າເພິ່ນເອີ້ນວ່າເມືອງພາງ ເຊິ່ງວ່າຫົນທາງ ແລະ ໄລຍະທາງຈະໄກສ່ຳໃດ ດຽວເຮົາໄປເບິ່ງພ້ອມກັນເລີຍ. ບັນຍາກາດຮອບ ອາດຈະສັ່ນເລັກນ້ອຍເນາະ ເພາະວ່າຫົນທາງ. ທະຫານຄືຕົວຈ່ອຍໆ ວະ. ໄດ້ບໍ່ເນາະ? ໂອ້ຍ ມີທາງ. ໂອ້ ຕົວນັ້ນບັກສຸມໄມ້ຄັກໆ ວ່າເນາະ ລົງຫັ້ນເນາະ. ແມວຮອດບ້ານເລີຍລະນີ້. ຍຸງ ຕຳຍຸງ ຕຳຍຸງ. ອັນນີ້ກໍແມ່ນວິຖີຊີວິດຂອງຜູ້ຄົນໃນແຖວນີ້ເນາະ ເປັນບັນຍາກາດທີ່ວ່າຫາເບິ່ງໄດ້ຍາກເດ້ທຸກຄົນ ເພາະວ່າເຮົາຢູ່ແຕ່ໃນເມືອງ ແລ້ວເຮົາບໍ່ເຫັນວ່າແບບເຂົາເຈົ້າດຳລົງຊີວິດກັນແນວໃດຊີ້ນະ. ຢູ່ແນວນີ້ອົບອຸ່ນ. ກ້ອງສັ່ນ. ງົດງາມອະລັງການ. ໄປຮອດບ່ອນນ້ຳອຸ່ນ ປິ່ນໄປໃຫ້ເຂົາເບິ່ງ ນ້ຳອຸ່ນທາງນີ້ແຫຼະ ແລ້ວເວົ້າໄປເລີຍ ເພື່ອຊິຮອດນະ. ແທ້ຫວາ? ນີ້ເຫັນຫ້ອງນ້ຳເຂົາຢູ່ຫັ້ນເລີຍນີ້ ນີ້ຟາມບ່ອນເຂົາລີດນ້ຳອຸ່ນຢູ່ເທິງຫັ້ນ. ນີ້ນ້ຳອຸ່ນເມືອງຄູນເດີ ຖ້າເກີດວ່າບຸນເດືອນຫ້າ ຜູ້ໃດຢາກມາລີດກໍມາໄດ້ ເມືອງຄູນກໍມີນ້ຳອຸ່ນເດີ. ນີ້ສະຖານທີ່ບ່ອນຫຼິ້ນເຂົາ ນີ້ເບິ່ງລະ ຈຶ້ງເອົາເລີຍ. ໂອ້ ຫົນທາງ ຫົນທາງ. ງາມເລີຍ ພຸ່ມໄມ້ມັນງາມ ງາມ. ຈົ່ງມາຂາຍ ນ້ອງກັບອ້າຍເຄີຍເຮັດຮ່ວມກັນ. ນີ້ບ່ອນຫຼິ້ນເຂົາ ບໍ່ນ້ຳອຸ່ນຮ່ວມສາບານ. ງາມທຳມະຊາດ ຕາມພູຜາປ່າດົງກົດເຂົາ. ນີ້ທຸກຄົນ ນີ້ກໍແມ່ນວິຖີຊີວິດຂອງຊາວເມືອງຄູນ ເປັນບ້ານເຮືອນ. ເຂດທີ່ວ່າຫ່າງໄກສອກຫຼີກໜ້ອຍໜຶ່ງເນາະ. ນີ້ ເໝາະສຳລັບນັກຜະຈົນໄພຄັກສຸດ ຖ້າເກີດວ່າຜູ້ອື່ນມາ. ງົວໄດ້ຫຼາກຫຼາຍ. ນີ້ທຸກຄົນ ນີ້ແມ່ນງົວ ນີ້ໂຕງົວ. ອາດຈະເກີດການສັ່ນເລັກນ້ອຍ. ມີງົວແດ່ ມີຄວາຍແດ່. ນີ້ແຫຼະເນາະ ມົນສະເໜ່ຂອງບ້ານເຮົາ. ນີ້ເນາະ ຂາຍໄດ້ງາມໆ. ມາຈອງມາຂາຍ ນ້ອງກັບອ້າຍເຄີຍເກັບຮ່ວມກັນ. ແມ່ນລົດອີ່ພໍ່ເພື່ອນ. ອັນນີ້ແມ່ນລົດໄປໂຮງຮຽນ ໂຮງຮຽນ ປາຍ ນີ້ ໂຮງຮຽນ ໂຮງຮຽນ. ໂອ້ ກົກ ກົກໄມ້ງາມ ໂຮງຮຽນນາທອງ. ໂອ້ ສຽງສະຕີນີ້ ຊາບ່ອນເໝາະບ່ອນຄວນ. ທາງກຸ້ງ. ຕອນນີ້ເຮົາມາຮອດບ້ານນ້ຳອຸ່ນແລ້ວ. ໂອ້ຍ ຫົນທາງທຸກຄົນ ຫົນທາງ. ເກີດວ່ານັກທ່ອງທ່ຽວຜູ້ໃດແບບມັກໃນການຜະຈົນໄພ ມັກທຳມະຊາດ ສາມາດມາໄດ້ເດີ້. ມັນຈະເປັນທາງເສັ້ນດຽວເລີຍ ບໍ່ຕ້ອງຢ້ານຫຼົງທາງ ເພາະວ່າມັນຈະບໍ່ມີທາງປີກທາງແບ່ງເລີຍ ທາງເສັ້ນດຽວຮອດພັບ. ນີ້ ອັນນີ້ແມ່ນເຂດບ້ານນ້ຳອຸ່ນ ມີຂາຍປະກັນໄພໄດ້ເດີ້ ບໍ່ຕ້ອງຫ່ວງເນາະ ວ່າເວລາເຮົາມາທ່ຽວຫັ້ນຊິເປັນຫຍັງເລີຍ ເພາະວ່າມີປະກັນໄພພ້ອມ. ຫາເບິ່ງໄດ້ຍາກເດີ ໝູ່ບ້ານແນວນີ້ນະ. ມາຈອງມາຂາຍດອກງາມໆ ດອກມາຈອງ. ບ້ານໄທພວນແທ້ໆເລີຍ ເຮືອນຮ້ານແນວນີ້. ເຮືອນວິສຸກກັບເຮືອນຮ້ານຄືກັນ ເພາະວ່າວິສຸກກໍແມ່ນພວນ. ນີ້ ງາມບໍ່? ມົນສະເໜ່ບ້ານເຮົາ. ກ້ອງສັ່ນເລັກນ້ອຍ ເນື່ອງຈາກຫົນທາງບໍ່ເປັນໃຈ. ນີ້ມີຕອງແຄມແດ່ທຸກຄົນ ເຫັນບໍ່ ເຫັນບໍ່? ປະເພດເຂົ້າຕົ້ມກິນອະເດັດອະລ່ອຍ. ເຈົ້າ. Oh my god. ໂອ້ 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 ໂອ້. ປະຊາຊົນກຳລັງຈະເຮັດການກະສິກຳ. ຫຼັງຈາກທີ່ວ່າເຮົາເຮັດນາແລ້ວເນາະ ເພິ່ນກໍຈະມີການຈູດເຟືອງ ແລ້ວກໍປູກຜັກໃສ່ ຫາງເຟືອງເຂົາເຈົ້າ. ບ້ານພັກບ້ານໂຕ່ງ ບ້ານໂຕ່ງ ນີ້ເຫັນບໍ່ ເຫັນດອກມະຈອງບໍ່ ງາມບໍ່? ຜູ້ພຽງເປັນເຮົາໃກ້ກັນ ໃຈອ້າຍສຸກສັນກັບຄວາມງາມ ຊຽງຂວາງ ໂອ້ ຊຽງຂວາງນີ້ເອີຍ ກ່ອນນີ້ບໍ່ເຄີຍເຫັນເຈົ້າງາມຫຍາດຍ້ອຍ ດຽວນີ້ທຳມະຊາດຈອມດອຍ ດຽວນີ້ທຳມະຊາດຈອມດອຍ ຜູ້ຂ້າມຍັງຄອຍຜູ້ຈ້ອງມອງງາມກະຕາ. ຮ້ອງຖືກບໍ່ຖືກບໍ່ຮູ້ຈ້ະ ຮູ້ແຕ່ວ່າເພງນີ້ຮ້ອງແຕ່ຕອນຍັງນ້ອຍ. ງາມແທ້ໆ ໜີຄວາມວຸ່ນວາຍມາພັກໃຈທີ່ບ້ານນາ. ໂອ້ ໂອ້ ໂອ້. ງາມແທ້ເນີທຸກຄົນ ທຳມະຊາດ. ຕາມທົ່ງໄຮ່ທົ່ງນາ ປ່າດົງພູເຂົາ ເບິ່ງຕົ້ນໄມ້ໄໝ ເປັນສີດຽວເລີຍ ງາມ ງາມ ລຽບຕາມແມ່ນ້ຳງິ້ວ. ເອີຍ ເຈົ້າໝານ້ອຍ. ຕານີ້ຂັບລົດໂພດເລີຍ. ກິ່ນອາຍທຳມະຊາດແບບນີ້ ຄິດຮອດສະໄໝຍັງນ້ອຍເລີຍ. ສະໄໝຍັງນ້ອຍແມ່ນເປັນແນວນີ້ແຫຼະ ຫຼິ້ນຕາມທົ່ງໄຮ່ທົ່ງນາແນວນີ້ແຫຼະ ພາດຽວໄປເກັບປາເກັບປູຢູ່ນຳນ້ຳງິ້ວ ເອົາຈູດເຟືອງ ຂົນຕາຂົນຄິ້ວຫາຍໝົດທຸກຄົນ. ຕອນສຸກຍັງນ້ອຍໂຄດດື້ເລີຍ ໄປດຳນ້ຳເກັບປາເກັບຫອຍ. ຄິດຮອດໝູ່ ຄິດຮອດຄູ່ ເຫັນໝູ່ບ້ານອັນນີ້ລະ ເອີ ນ້ຳຕາຈະໄຫຼ. ສະໄໝຍັງນ້ອຍບ້ານວິສຸກກໍເປັນແນວນີ້ແຫຼະ ວ່າຫຍັງນີ້ ພັດທະນາຫຼາຍແລ້ວເນາະ. ເຮົາກຳລັງຈະໄປຢາມບ້ານຕອນນີ້ນະ. ຮູ້ສຶກວ່າຄິດຮອດບັນຍາກາດເກົ່າໆ. ໂອ້ຍ ນີ້ ຈະມີຫຼາຍແນວເລີຍທີ່ປ່ຽນ ເຊັ່ນຖະໜົນຫົນທາງ ຕອນນັ້ນຍັງບໍ່ດີປານນີ້ຫົນທາງ ຍາມນີ້ກໍຖືວ່າໄຄໜ້ອຍໜຶ່ງລະ. ຕອນຍັງນ້ອຍມີສຸກມັກລັກມາຫຼິ້ນນຳໝູ່ ເພາະວ່າມີໝູ່ຢູ່ທາງນີ້ ກະຂີ່ລົດຈັກມາເດ້ ຊິເລົ່າໃຫ້ຟັງ. ດ້ວຍຄວາມທີ່ວ່າຕົວເອງເປັນເດັກດີເດີ ເຄີຍໄປຫຼິ້ນກັນເລີຍບາດນີ້ນະ ແມ່ຊື້ນ້ຳມັນລົດໃຫ້ 20 ພັນ ແລ້ວລັກມາຫຼິ້ນນຳໝູ່ ແລ້ວໝູ່ຫັ້ນເອົາໝາກຈອງໃຫ້ແດ່ ເພາະວ່າຢູ່ແຖວເມືອງພ້າງເມືອງງານມີໝາກຈອງຫຼາຍ ເອົາໝາກຈອງໃຫ້ ເອົາໝາກຈອງ ເອົາໝາກເລີ້ງໃຫ້ ເອົາໄປແບບໃຫ້ແມ່ກິນ ແມ່ຍັງບໍ່ເຊື່ອວ່າຕົວເອງຫັ້ນມາຫຼິ້ນ. ເກີບນີ້ຕົມໝົດ ຕອນນັ້ນມັນຍັງເປັນທາງດິນເນາະ ເກີບເສື້ອເກີບຜ້າເນາະ ເກີບໄປໂຮງຮຽນ ເປື້ອນໝົດເກີບ ຕົວະແມ່ວ່າຂີ່ລົດຕົກບົ້ວ ແມ່ກໍເຊື່ອ ຈົນຂໍເງິນນຳເພິ່ນຊື້ນ້ຳມັນມື້ຕໍ່ມາ ເຊິ່ງຫາກະຊື້ມື້ວານ 20 ພັນ ມາມື້ນີ້ຂໍອີກ ເພິ່ນວ່າ ອ້າວ ເອົານ້ຳມັນ ຄືວ່ານ້ຳມັນລົດເບິດໄວແທ້ ເພິ່ນຈຶ່ງເຊື່ອວ່າມາຫຼິ້ນ ຄວາມເປັນເດັກດີ ຂະໜາດບອກຄວາມຈິງເພິ່ນຍັງບໍ່ເຊື່ອເລີຍ. ວ່າລະຄິດຮອດ ຄິດຮອດໝູ່ສະໄໝຮຽນ. ເອີຍ ນາແຖວນີ້ໄຖໄວ້ໝົດເນາະ. ເຂົາຊິປູກຜັກຕິ ໂອ້ຍ ໂອ້ຍ ໂອ້ຍ. ມີເດີ່ນນົກແອ່ນເດ້ນີ້ ທຸກຄົນເຫັນບໍ່? ບ່ອນແດງໆຫັ້ນເດ້ ເດີ່ນນົກແອ່ນ. ຕອນນີ້ເຮົາກໍມາຮອດບ້ານອົມແລ້ວ ນີ້ ໝາກຈອງ ໝາກຈອງ ໝາກຄາຍ ໄປທາງເລີກໍເຫັນໝາກຈອງເນາະ ເພາະວ່າແຂວງຊຽງຂວາງແມ່ນດິນແດນ ດິນດຳນ້ຳຊຸ່ມ ຕົ້ນໄມ້ຕົ້ນຕອກຫຼາຍ. ນີ້ ມາຮອດບ້ານອົມແລ້ວ ນີ້ ບ້ານອົມ ບ້ານພັດທະນາ. ເອີ ຍັງບໍ່ທັນໄດ້ຈົກບໍ? ນີ້ທຸກຄົນ ເອີ ຢູ່ກະເລີນີ້ ງາມເນາະ ນີ້ ງົວ ມາຮອດແຖວນີ້ແລ້ວກໍ ບໍ່ໄດ້ຢູ່ບ້ານນະ ມື້ນີ້ມາໝໍພາກ ແຕ່ວ່າມັນຍັງໄປເບິ່ງນ້ອງມັນບໍ່ໄດ້ ດິນ ຄົນແບ້ຫຼາຍ ວ້າວ ແກ້ວນ້ອຍເດ້ ນີ້ ລູກແບ້ ແມ່ນີ້ບ້ານລືລະ. ວ້າວ ແມ່ນຕົ້ນພະເລີງາມແທ້. ບ້ານເພິ່ນກໍຍາວ ຍາວ ບ້ານໂຄຍາວ ແມ່ນເບິ່ງຂັ້ນໄດທຳມະຊາດເດີ ເຂົາເບິ່ງ ເປ້ຂຶ້ນຫັ້ນແຫຼະ ຢ້ານຫຼັງມັນກະປັກສຸດ ຕົກມາມີບາງກາຍ. ວ້າວ ພວກເຈົ້າກຳລັງຈະເຮັດໄຮ່ ອັນນັ້ນເຂົາເອົາກ້ຽງເລີຍນະ ເຈົ້າກໍໄປຈູດຖ້າກໍກ້ວຍໄປປູກ ເຮັດແຖວເປັນແຖວ ລ້ຽງໝູ ແລ້ວກໍເອົາບອດ ຫຍ້າມັນກໍຕາມຫວ່າງຫັ້ນເນາະ. ວ້າວ ຄົນ ໄຮ່ມັນກໍອັນນີ້ນະ ນີ້ຕົ້ນມັນກໍ ເມືອງງານ Go to ມານຳໝູ່ສີ່ຫ້າຄົນ ໄປຫຼິ້ນບ້ານໝູ່. ອ້າວ ງາມເນາະ. ໂອ້ ຂີ້ເຫຍື້ອ ທຳລາຍບັນຍາກາດເບິດ. ບໍ່ໄດ້ ບໍ່ໄດ້ ແນວນີ້ນະ. ງົດງາມຫຼາຍ. ເອົາ ທີ່ນີ້ບໍ່ແມ່ນບ້ານລຸງອ້ວນ? ບໍ່ ຄົນໜອງຄ້າງພຸ້ນເດ ບ້ານນ້ອຍ ເຂົາມາຢູ່ເມືອງ ບ້ານເມືອງ. ເຄີຍຊິຮອດແລ້ວທຸກຄົນ ນີ້ ຮອດເມືອງພາງແລ້ວ. ທີ່ມານຳອັນນີ້ຢ້ານເດ້ ບໍ່ມີເຮືອນເດ້. ອໍ ຕົວນີ້ຄ່ອຍເລີຍ ລົດຂຶ້ນມາແລ້ວແມ່ ນີ້ກ້ຽງເລີຍ. ມີໂຮງຮຽນເດ້. ໜ້າຮັກ ມີໂຮງຮຽນສີບຸນເຮືອງ. ຮອດບ້ານສີບຸນເຮືອງແລ້ວ. ຂຶ້ນມາແລ້ວ ວັນນີ້ຢ້ານແລ້ວ ບໍ່ມີຢ້ານມີເຮືອນ. ຮອດໂຮງຮຽນສຳພັນໄຊແລ້ວ. ຄືຕອນນັ້ນແມ່ສຸກລັກມາຫຼິ້ນໂຮງຮຽນນີ້ແຫຼະ ຕອນ ມ.5 ມ.6 ລັກມາຫຼິ້ນໂຮງຮຽນສຳພັນໄຊນີ້ແຫຼະ ມາແອວຜູ້ບ່າວ. ຕອນສະໄໝແມ່ສຸກຮຽນນີ້ ຜູ້ບ່າວຫຼໍ່ເດີ ໂຮງຮຽນນີ້ນະ. ແມ່ສຸກກໍລັກມາຕະຫຼອດ ມາເຈາະເບິ່ງໜ້ອຍໜຶ່ງກໍດີໃຈ ເຊິ່ງເຂົາບໍ່ຮູ້ດອກວ່າ ອັນ ເຮົາ ຮົາມາເບິ່ງເຂົາຫັ້ນນະ. ສາລາເບຍ ບ້ານໜອງຜາງ. ຮອດແລ້ວ ຮອດບ້ານ ຮອດບ້ານທີ່ພີ່ສຸກຈະມາແລ້ວ. ພີ່ສຸກມາບ້ານນີ້ແຫຼະ ບ້ານເຮືອກະເດເວ ນຳເມືອງ. ໂອເຄ ພີ່ສຸກມາບ້ານນຳເມືອງນີ້ແຫຼະ ມາຊອກຜູ້ບ່າວ. ນີ້ໆ ທຸກຄົນ ອັນນີ້ເປັນທາງເຂົ້າໄປໂຮງຮຽນ. ຕອນທີ່ພີ່ສຸກມາແມ່ນໂຮງຮຽນຢູ່ນີ້ ເຂົ້າໄປໃນໜ້ອຍໜຶ່ງ. ຍາມນີ້ມີສຸກສາລາແລ້ວ ຍາມນັ້ນຍັງບໍ່ມີເລີຍ ສຸກສາລານີ້. ເຂົາເຈົ້າໜ້າຈະຫາກະສ້າງ. ອຸ້ຍ ອຸ້ຍ ເຈົ້າໝານ້ອຍ ໝານ້ອຍໜ້າຮັກ. ບໍ່ແມ່ນບ່ອນນອນຂອງເຈົ້າເດ້ ຫົນທາງເດ້. ມາເຮືອນສ່ຽວ ລົງມາເຮືອນລຸງອ້ນ ແມ່ກໍຈະເອົາຂອງຕ້ອນມາຕ້ອນໂຕ. ມີປ້ຳນ້ຳມັນ. ໂອ້ຍ ໜ້າຮັກນະທຸກຄົນ. ຖ້າຢູ່ນາກໍລະ ເອົາຫຼາຍກໍ 200-300 ກໍຢ່າໄປແຕະຝືນ. ວັນກິນເຂົ້າປ່າ ກ່ອນລາໄປຂາຍແຮງງານ. ກໍໄປຢູ່ນາກໍລະ. ຍາວແທ້ສຸດໄປ. ບໍ່ວ່າຈະຢູ່ກະເລີກະຍັງມີຕົ້ນໄມ້ແປກ ສົມທີ່ເປັນແຂງຊຽງຂວາງນະ ຫຼາຍຢູ່ໃດ໋. ໂອ້ຍ ສົມຄວນມາກເລີຍ ບັນຍາກາດແນວນີ້ນະ ຖືກຊະຕາເນາະ ຫຼືບໍ່ ຄືແບບຖ້າສົມມຸດວ່າເປັນແບບໃນເມືອງຊີ້ນະ ພັດບໍ່ມັກປານໃດ ມັນອຶດອັດເນາະ ຫຼືບໍ່ ຢູ່ນີ້ແບບ ຂ້ອຍມີຄວາມສຸກ. ຮອດແລ້ວ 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 ນີ້ເຮືອນລຸງສຸກ ນີ້ ນົກເຕັມລຳໄປກ່ອນ. ຮອດແລ້ວຄັບ ທຸກຄົນ. ຕອນນີ້ສຸກກໍຮອດຈຸດໝາຍປາຍທາງແລ້ວເນາະ. ນີ້ເຮືອນລຸງຂອງສຸກເອງ. ແລ້ວພົບກັນໃໝ່ໃນຄລິບຕໍ່ໄປ, ເຊິ່ງວ່າຄລິບນີ້ວິສຸກຈະໃຫ້ເບິ່ງໄລຍະທາງໃນການເດີນທາງແຕ່ບ້ານວິສຸກມາບ້ານລຸງ, ເຊິ່ງວ່າກໍມີຄວາມທີ່ວ່າປະທັບໃຈ ແລະກໍຕື່ນເຕັ້ນຫຼາຍ ເນື່ອງຈາກສະຖານທີ່ທີ່ວ່າແປກໃໝ່ເນາະ. ແຕ່ແບບແນວໃດວະ ເຮົາເຄີຍມາແຕ່ຕອນຍັງນ້ອຍຊີ້ນະ ແລ້ວຕອນນີ້ກໍຖືວ່າປ່ຽນແປງຫຼາຍ. ກໍຮູ້ສຶກວ່າມີຄວາມປະທັບໃຈ ແລ້ວກໍມີຄວາມອີ່ມອົກອີ່ມໃຈໃນບັນຍາກາດ. ແລ້ວພົບກັນໃໝ່ໃນຄລິບຕໍ່ໄປ, ເຊິ່ງວ່າຄລິບຕໍ່ໄປວິສຸກຈະພາທຸກຄົນໄປທ່ຽວ ທ່ຽວກະເລີນັ້ນກໍຢູ່ແຖວບ້ານລຸງວິສຸກນີ້ແຫຼະ, ເຊິ່ງວ່າຈະເປັນແນວໃດນັ້ນ ແລ້ວຄ່ອຍມາຕິດຕາມກັນໃນຄລິບຕໍ່ໄປ. ຖ້າມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລະ ກົດກະດິ່ງ ເພື່ອເປັນກຳລັງໃຈໃຫ້ສຸກເຮັດຄລິບຕໍ່ໄປເດີ. ບາຍບາຍ.